ນີ້ຄູອໍຈະມາມອບເງິນເນາະ. ສະບາຍດີ ສະຫວັດດີຄ່ະ ຕອນນີ້ມາຢູ່ທີ່ໂຮງຮຽນແລ້ວເນາະ. ເມື່ອກ່ອນເຂົ້າໂຮງຮຽນປະຖົມ ແລະ ມັດທະຍົມຢູ່ນີ້ ແລ້ວກໍອີກໂຮງຮຽນບ້ານຈັນສະຫວ່າງເນາະ ມາເຂົ້າ ປ.3 ຢູ່ນີ້ ແລ້ວກໍຈົນຈົບ ມ.3 ເນາະ ຢູ່ໂຮງຮຽນຫຼັງນີ້. ມື້ນີ້ຄູອໍຈະມາມອບເງິນເນາະ ທີ່ຈະໃຫ້ທ່ານ ຜອ ເພິ່ນໄປຊື້ປະຕູໜ້າຕ່າງ ຫຼືວ່າປະຕູປ່ອງຢ້ຽມເນາະ ເພາະວ່າມີຜູ້ໃຫຍ່ໃຈດີເນາະ ເພິ່ນມີນ້ອງຄົນໜຶ່ງເພິ່ນໃຫ້ທຶນເນາະ ໂຮງຮຽນໄປຊື້ປະຕູປ່ອງຢ້ຽມເນາະ ມາໃສ່ໂຮງຮຽນ ເພາະວ່າທາງໂຮງຮຽນເພິ່ນບໍ່ມີເນາະທຸກຄົນ. ແລ້ວມື້ນີ້ຄູອໍກະໄດ້ທຶນຈາກນ້ອງເນາະ ນ້ອງມາລີເພິ່ນ. ດຽວມື້ນີ້ຄູອໍຈະໄປມອບໃຫ້ທາງ ຜອ ເນາະ. ມື້ນີ້ວັນອາທິດທຸກຄົນ ຄູອໍມາວັນອາທິດຈະບໍ່ເຫັນນັກຮຽນເນາະ ປົກກະຕິຈະມາວັນເຂົ້າການ ແຕ່ທີ່ຄູອໍມາເນາະ ຊ່ວງທີ່ຄູອໍມາກະຖືກຊ່ວງທີ່ນັກຮຽນເພິ່ນເສັງແລ້ວເນາະ ຍັງເຫຼືອແຕ່ ປ.5 ປ.5 ຍັງບໍ່ໄດ້ເສັງເທື່ອເນາະ. ດຽວຈະເອົາເງິນໄປມອບໃຫ້ອັນທ່ານ ຜອ ແລ້ວຈະບອກລາຍລະອຽດເນາະວ່າຜູ້ໃດກັບຜູ້ໃດເນາະ ທີ່ວ່າມອບເງິນໃຫ້ຄັ້ງນີ້ເນາະທຸກຄົນ. ດຽວຈະໃຫ້ເບິ່ງທາງໜ້າ ຫຼັງນີ້ຈະເປັນໂຮງຮຽນປະຖົມເນາະ ທີ່ວ່າສ້າງໃໝ່ ສະໄໝທີ່ຄູອໍຮຽນຍັງບໍ່ໄດ້ຮຽນເນາະ ຢູ່ໂຮງຮຽນຫຼັງນີ້ ແຕ່ວ່າຮຽນຢູ່ນີ້ ແຕ່ວ່າບໍ່ແມ່ນໂຮງຮຽນຫຼັງນີ້ເນາະ. ເນາະທຸກຄົນ ຕອນນີ້ຄູອໍກໍມາຢູ່ກັບທ່ານ ຜອ ໂຮງຮຽນເນາະ. ເຈົ້າ ສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນ. ຖືວ່າໃນມື້ນີ້ທາງຄູອໍເພິ່ນກໍໄດ້ມາຮອດໂຮງຮຽນປະຖົມນ້ຳຈວມຂອງເຮົາແລ້ວ ກະຖືວ່າມື້ນີ້ກະເຊິ່ງເປັນມື້ວັນອາທິດເນາະ ຖືວ່າເດັກນັກຮຽນພວກເຮົາກະໄດ້ສອບເສັງພັກໄປແລ້ວ ແຕ່ຍັງແຕ່ນັກຮຽນ ປ.5 ສະນັ້ນກະຈະມີແຕ່ ຜອ ແລະກະທາງຄູອໍເພິ່ນໄດ້ມາຮອດມາເຖິງມື້ນີ້ເນາະ. ເນາະ ອັນ ຢາກໃຫ້ແນະນຳຊື່ໜ້ອຍໜຶ່ງເນາະ ທ່ານ ຜອ ຊື່ຫຍັງ? ທ່ານ ຜອ ກໍຊື່ ຄຳເປັງ ປັນຍາກອນເນາະ ຖືວ່າເປັນ ຜອ ໂຮງຮຽນປະຖົມນ້ຳຈວມຂອງພວກເຮົາ. ມື້ນີ້ຄູອໍມາມອບເງິນທຸກຄົນ ທີ່ຈິງຈະມາມອບເປັນອັນປະຕູປ່ອງຢ້ຽມອັນນີ້ທຸກຄົນ ແຕ່ວ່າຄູອໍບໍ່ສາມາດທີ່ຈະເອົາມາໄດ້ ດຽວຈະໃຫ້ເຂົາເຈົ້າເອົາມາ ເຂົາເຈົ້າຍັງບໍ່ທັນເທື່ອ ຖ້າມື້ໃດກໍວ່າມື້ໃດຫັ້ນນະທຸກຄົນ ກໍເລີຍວ່າເອົາເງິນມາມອບໄວ້ ເພື່ອວ່າມື້ໜ້າ ມື້ອື່ນມື້ຮື ເພາະວ່າປິດເທີມເນາະ ໃຫ້ຊ່າງເຂົາເຈົ້າມາໃສ່ໃຫ້ຫັ້ນນະເນາະ ແລ້ວກໍຄູອໍຈະເອົາເງິນໄວ້ນຳທ່ານ ຜອ ເລີຍເນາະ. ເຊິ່ງມີນ້ອງຜູ້ໜຶ່ງເພິ່ນມີໃຈບຸນເນາະທຸກຄົນ ຄືນາງເມລີ ອຸເທນສັກເນາະ ກັບທ້າວ ຫູຈືພິງ ພ້ອມດ້ວຍຄອບຄົວເນາະ ເພິ່ນມີນ້ຳຈິດນ້ຳໃຈເນາະ ຊ່ວຍເຫຼືອ ນ້ອງເພິ່ນໄປຊ່ວຍຢູ່ໂຮງຮຽນທີ່ຄູອໍສອນເນາະ ແລ້ວກະຄູອໍກໍໄດ້ບອກແນະນຳວ່າໂຮງຮຽນຂອງພວກເຮົາຕ້ອງການປະຕູປ່ອງຢ້ຽມເນາະ ເພາະວ່າມັນເປັນສິ່ງທີ່ຈຳເປັນ ເພາະວ່າບໍ່ມີປະຕູປ່ອງຢ້ຽມ ແລ້ວຢ້ານເຄື່ອງຂອງຢູ່ໃນນີ້ເສຍນະ. ແລ້ວກໍກ່ອນທີ່ຈະປິດໂຮງຮຽນເນາະ ຢາກໃຫ້ມີປ່ອງຢ້ຽມ ປະຕູປ່ອງຢ້ຽມມາໃສ່ຫັ້ນນະທຸກຄົນ ເພາະວ່າຄູອໍສັ່ງທາງໂຮງຮຽນວ່າ ດຽວນີ້ໃຫ້ອັນຊ່າງເຂົາເຮັດ ແຕ່ວ່າຍັງເຮັດບໍ່ແລ້ວເທື່ອເນາະ ເຮັດແລ້ວສ່ວນໜຶ່ງເນາະ ແຕ່ວ່າຍັງບໍ່ແລ້ວໝົດ ແລ້ວກໍຊ່າງເພິ່ນກໍຍັງບໍ່ທັນມາໃສ່ໃຫ້ເນາະ. ອັນນີ້ໃຫ້ທາງທ່ານ ຜອ ເພິ່ນຮັບຮູ້ນຳກັນວ່າ ຊື່ຂອງຜູ້ທີ່ມອບເງິນຈຳນວນນີ້ເນາະ ຄືນາງເມລີ ອຸເທນສັກເນາະ ແລ້ວກໍທ້າວ ຫູຈີພິງ ພ້ອມດ້ວຍຄອບຄົວເນາະ ເພິ່ນມອບເປັນເງິນຈຳນວນ 6,500 ບາດເນາະ ຕາມທີ່ທາງທ່ານ ຜອ ເພິ່ນໄດ້ແນະນຳວ່າ ປະຕູປ່ອງຢ້ຽມເນາະ ຢູ່ມູນຄ່າ 6,500 ເນາະ ທັງໝົດມີຢູ່ແປດປ່ອງບໍ? ເຈົ້າ. ແປດຄູ່ເນາະ. ແປດຄູ່. ແປດຄູ່. ແມ່ນ. ຕອນນີ້ຄູອໍກໍເອົາເງິນເນາະ ຈຳນວນ 6,500 ບາດມາມອບໃຫ້ທາງໂຮງຮຽນເນາະ. ອ້າວ ກໍຖືວ່າຂໍສະແດງຄວາມຂອບອົກຂອບໃຈນຳທ່ານ ອັນນ່າ ນ້ອງ ເມລີ ຄູອໍ ແລ້ວກະທີ່ໄດ້ ຜູ້ທີ່ວ່າຕິດຕໍ່ມາທາງນ້ອງແມລີເນາະ ພ້ອມດ້ວຍຄອບຄົວ ກະຂໍສະແດງຄວາມຂອບອົກຂອບໃຈ ຂໍອວຍໄຊໃຫ້ພອນແດ່ທາງນ້ອງແມລີ ພ້ອມດ້ວຍຄອບຄົວ ຈົ່ງມີສຸຂະພາບແຂງແຮງ ເປັນຮົ່ມໂພຮົ່ມໄຊຂອງໂຮງຮຽນພວກເຮົາຕໍ່ໄປ. ຂໍຂອບໃຈ ເນາະ. ອັນນີ້ກະຂອບໃຈເນາະ ທາງທ່ານ ຜອ ເພິ່ນອວຍພອນໃຫ້ນ້ອງແມລີເນາະ. ນ້ອງແມລີຊ່ວຍຫຼາຍບ່ອນເນາະ ຂໍໃຫ້ນ້ອງແມລີເນາະ ຂໍອວຍພອນເນາະ ແທນທາງໂຮງຮຽນ ແລ້ວກໍຂອບອົກຂອບໃຈເນາະ ນ້ອງແມລີ ແລ້ວກະຄອບຄົວ. ຂໍໃຫ້ນ້ອງແມລີປະສົບຜົນສຳເລັດທຸກໜ້າທີ່ວຽກງານເນາະ ເຮັດສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ມື້ນີ້ໃຫ້ສ່ຳນີ້ເນາະ ຂໍໃຫ້ຜົນຕອບແທນໃຫ້ກັບໄປຫານ້ອງແມລີຮ້ອຍລ້ານພັນເທົ່າເນາະ. ຂໍໃຫ້ນ້ອງແມລີລ່ຳລວຍເນາະ ໄປໃສກໍລວຍລອດປອດໄພເນາະ ມີໂຊກມີລາບ ທຳມາຄ້າຂຶ້ນ ເຮັດສິ່ງໃດກໍໃຫ້ລາບລື່ນ ປະສົບຜົນສຳເລັດເນາະ ຂໍໃຫ້ລ່ຳໃຫ້ລວຍເນາະ ລວຍລອດປອດໄພເນາະ ມີເງິນເຫຼືອກິນເຫຼືອໃຊ້ ມີເຫຼືອໄວ້ເຮັດບຸນຕໍ່ຍອດຕະຫຼອດໄປ ແບບນີ້ຕະຫຼອດໄປເນາະ ເປັນທີ່ເພິ່ງເນາະ ຂອງນ້ອງໆເນາະ ຫຼາຍໆຄົນເນາະ. ນີ້ກໍຂອບໃຈທາງນ້ອງແມລີເນາະ ກັບຄອບຄົວເນາະ. ທາງທ່ານ ຜອ ຢູ່ໂຮງຮຽນເຮົານີ້ ນອກຈາກອັນປະຕູປ່ອງຢ້ຽມແລ້ວ ຍັງມີຫຍັງແດ່ທີ່ວ່າມັນສິ່ງຈຳເປັນທີ່ທາງໂຮງຮຽນເພິ່ນຕ້ອງການຢາກໄດ້ ຍັງມີບໍ່? ອັນນີ້ກໍຄິດວ່າສິ່ງທີ່ຈຳເປັນເພື່ອແກ້ໄຂລູກຫຼານ ກໍຄືນ້ອງນ້ອຍນັກຮຽນທີ່ມາແຕ່ໄກແຕ່ໄກ ຫຼັກໆກໍເລື່ອງການໃຊ້ນ້ຳເນາະ ນ້ຳທີ່ໃຊ້ກິນໃຊ້ດື່ມເນາະ. ເພາະວ່າທາງໂຮງຮຽນພວກເຮົາກໍບໍ່ສາມາດຈະມີທຶນຮອນຈະຊື້ເປັນນ້ຳມາຫຍັງຕ່າງໆ ລະເປັນໃຫ້ນ້ອງນ້ອຍນັກຮຽນເຮົາກິນໄດ້ ແຕ່ມີແຕ່ວ່າລູກຫຼານເຮົາກໍເອົາແຕ່ເຮືອນມາ ສະນັ້ນພວກເຮົາກໍລຳບາກ. ສະນັ້ນພວກເຮົາກໍຕ້ອງການເອົາອັນນ່າ ສິ່ງຈຳເປັນກໍຄືເຄື່ອງກອງນ້ຳ ກອງນ້ຳ ເພາະວ່າພວກເຮົາມີນ້ຳບາດານຢູ່ໂຮງຮຽນເນາະ. ເຄື່ອງກອງນ້ຳກໍຕ້ອງ ອັນ ເຮັດນ້ຳບາດານຕ້ອງໃສ່ໄດ ແມ່ນເນາະ ແມ່ນໆ ໃສ່ໄດປ້ຳນ້ຳຂຶ້ນມາ ແລ້ວກໍ ແມ່ນໆ ກອງນ້ຳເພື່ອວ່າຈະເອົາໄວ້ໃຫ້ນ້ອງໆນັກຮຽນໄດ້ກິນ ເວລາທີ່ວ່ານ້ອງໆນັກຮຽນເດີນທາງມາແຕ່ບ້ານໄກ ແລ້ວກໍມາກິນເຂົ້າກິນນ້ຳຢູ່ນີ້ ຄືອັນບ້ານຄູອໍຄືກັນເນາະທຸກຄົນ. ນັກຮຽນຈະຍ່າງມາແຕ່ບ້ານ ແລ້ວກໍມາເອົາເຂົ້າເອົານ້ຳ ຫໍ່ເຂົ້າຫໍ່ນ້ຳມາກິນຢູ່ໂຮງຮຽນຫັ້ນນະ. ບາງເທື່ອນ້ຳມັນເປັນສິ່ງທີ່ວ່າກິນແລ້ວມັນໝົດໄວ ແລ້ວກໍຖ້າເອົາໄປແລ້ວກໍຕ້ອງເອົາໄປຫຼາຍໆເນາະ. ບາງນ້ອງບາງອັນຄົນກໍເອົາມາຫຼາຍກໍບໍ່ແພ້ ເພາະວ່າຍັງນ້ອຍເນາະ. ແມ່ນໆ ນ້ຳຫັ້ນນະກິນຕະຫຼອດຊີ້ນະ. ອໍ ຍັງເປັນອັນຢາກໄດ້ເຄື່ອງກອງນ້ຳເນາະ. ແມ່ນ ແລ້ວກໍ ເຄື່ອງກອງນ້ຳ ແລ້ວກໍໄດ້ເນາະ. ເປັນອັນດອກໄຟຢູ່ໂຮງຮຽນເຮົາກໍບໍ່ມີເນາະ. ກະດິ່ງ ອັນ ຄືວ່າອັນກົດກິ່ງ ອັນນັ້ນມີບໍ່? ບໍ່ມີເທື່ອອັນນີ້. ອໍ ກະດິ່ງກໍບໍ່ມີ. ເຈົ້າ. ອໍ ກະດິ່ງ ກະດິ່ງ ບໍ່ມີ ແລ້ວກໍ ແລ້ວກໍພັດລົມ ພັດລົມກໍບໍ່ໄດ້ ບໍ່ໄດ້. ຢູ່ໂຮງຮຽນເຮົານີ້ ເມື່ອກີ້ກໍລືມບອກເນາະ ຢູ່ໂຮງຮຽນຂອງພວກເຮົານີ້ມີຕັ້ງແຕ່ອະນຸບານເນາະ. ແມ່ນໆ ທ່ານ ຜອ ຕັ້ງແຕ່ອະນຸບານຈົນຮອດ ປ.5 ທຸກຄົນ ປ.5 ແລ້ວອັນ ຄືຢາກຮູ້ໜ້ອຍໜຶ່ງກ່ຽວກັບອະນຸບານນີ້ ເຂົາເຈົ້າສອນກັນແບບໃດ? ມີນັກຮຽນຕັ້ງແຕ່ອາຍຸຈັກປີເຂົ້າມາຮຽນຢູ່ນີ້? ອໍ ສຳລັບຢູ່ໂຮງຮຽນຂອງ ຜອ ນີ້ ຂັ້ນອະນຸບານຈະເປັນຕັ້ງແຕ່ 4 ປີເນາະ 3 ປີ 4 ປີ 5 ປີ ບ່ອນສູງສຸດນະ ອັນນະ ອາຍຸສູງສຸດແຕ່ 3 ປີ ກໍພວກເຮົາກໍເອົາມາແບບມາຝາກມາຫຼິ້ນຊື່ໆ ແຕ່ 4 ປີກໍເລີ່ມຈະພາຮຽນເລັກໆນ້ອຍໆເນາະ ໄປນຳ 5 ປີ 5 ປີເປັນນັກຮຽນທີ່ວ່າຮຽນຫຼັກເນາະ ເປັນນັກຮຽນໃຫຍ່. ຖືວ່າຄູອໍກໍມາຊ່ວຍໂຮງຮຽນເນາະ ມາຢາມໂຮງຮຽນສອງສາມຄັ້ງເທື່ອນີ້ເນາະ. ແມ່ນໆ. ແລ້ວກໍມາຊ່ວຍ ແລ້ວກໍມີຜູ້ໃຫຍ່ໃຈບຸນທາງຝັ່ງໄທແດ່ ເພິ່ນມາຊ່ວຍ ແລ້ວເທື່ອນີ້ກໍເປັນນ້ອງເມລີກັບຄອບຄົວເນາະ ຊຶ່ງເປັນຄົນລາວເຮົານີ້ແຫຼະທຸກຄົນເນາະ. ບໍ່ວ່າຄົນລາວ ຄົນໄທ ຫຼືວ່າຄົນຢູ່ໃສກໍແລ້ວແຕ່ເນາະ ຖ້າວ່າຢາກມາຊ່ວຍ ພວກເຮົາກໍຍິນດີຕ້ອນຮັບເນາະ. ເຈົ້າ ເຈົ້າ. ຢາກມາຊ່ວຍເຫຼືອ ຄືທາງໂຮງຮຽນກໍຍິນດີຕ້ອນຮັບ. ແລ້ວກໍຄູອໍໄດ້ສຳພາດສາວຄູເພິ່ນ ຊາວຄູເພິ່ນວ່າ ນັກຮຽນອະນຸບານ ເພິ່ນຢາກໄດ້ອັນເຄື່ອງໃຫ້ນັກຮຽນອະນຸບານເອົາໄວ້ຫຼິ້ນຊີ້ນະ. ແມ່ນໆໆ. ເປັນຂອງຫຼິ້ນຂອງອັນນັກຮຽນ. ເຄື່ອງຫຼິ້ນອະນຸບານ ໂດຍລວມເນາະ ໂດຍສະເພາະແມ່ນຈະເປັນໝາກບານ ໝາກຫຍັງຕ່າງໆນີ້ແຫຼະ ເຄື່ອງຫຼິ້ນອະນຸບານ. ເປັນເກມຫຼິ້ນແບບສັບອັນນີ້ອັນນັ້ນ ເລກ ເປັນສັບ ເປັນ ຫຍັງ ຄຳສັບ ຄຳມາຫຍັງຕ່າງໆຫັ້ນ ເພິ່ນວ່າຢາກໄດ້. ອັນນີ້ກໍເປັນອັນອຸປະກອນການຮຽນການສອນ. ແມ່ນໆໆ. ອະນຸບານ ຄືຖືວ່າຍັງບໍ່ມີຫຍັງເລີຍ. ແມ່ນ. ມີແຕ່ປຶ້ມຂອງຄູເນາະ ຕາມອັນຊາວຄູເພິ່ນບອກຄູອໍເນາະ. ຖ້າວ່າອັນເປັນຂອງຫຼິ້ນ ອະນຸບານນີ້ຈະຕ້ອງມີຂອງຫຼິ້ນເນາະ. ເຈົ້າໆ. ເຄື່ອງຫຼິ້ນ ຫຼືວ່າຂອງຫຼິ້ນຂອງນັກຮຽນເນາະ ອະນຸບານ ສຳລັບອະນຸບານຕ່າງຫາກ. ແຕ່ວ່າຢູ່ໂຮງຮຽນເຮົານີ້ບໍ່ມີຫຍັງເລີຍເນາະ. ແມ່ນ. ຖ້າວ່າມີຜູ້ໃຫຍ່ໃຈບຸນ ຫຼືວ່າມີຜູ້ທີ່ວ່າຢາກສະໜັບສະໜູນ ຢາກເອົາມາຊ່ວຍ ທາງທ່ານ ຜອ ເພິ່ນຈະວ່າຈັ່ງໃດ ຮັບບໍ່ ຫຼືວ່າ? ກໍຂໍສະແດງຄວາມດີອົກດີໃຈແຫຼະ ຖ້າວ່າມີທາງຜູ້ໃຫຍ່ໃຈບຸນເພິ່ນຄິດວ່າ ໂຮງຮຽນພວກເຮົາກໍເປັນໂຮງຮຽນໜຶ່ງທີ່ວ່າມີເດັກເຂົ້າຮຽນໂດຍທີ່ວ່າບໍ່ມີອຸປະກອນຕ່າງໆ ທີ່ວ່າຈະນຳໃຊ້ ກະມາຊ່ວຍ ພວກເຮົາກໍຍິນດີຕ້ອນຮັບເນາະ. ເນາະ ອັນນີ້ ອັນໄດ້ຍິນຈາກປາກຂອງທ່ານ ຜອ ແລ້ວເນາະ ເພາະວ່າທີ່ໄປຊ່ວຍເທື່ອແລ້ວຫັ້ນ ກໍຍັງບໍ່ໄດ້ຖາມທ່ານ ຜອ ເພາະວ່າຖາມແຕ່ຊາວຄູ ຊາວຄູສອນອະນຸບານເນາະ. ແມ່ນ. ກໍເລີຍວ່າບໍ່ທັນແດ່ຫັ້ນນະທຸກຄົນ ເພາະວ່າມາມອບເຄື່ອງເທື່ອແລ້ວກໍມອບແລ້ວກໍກັບຫັ້ນນະ ຄູກໍມາຊ່ວງທີ່ວ່າເຂົ້າໂຮງຮຽນເນາະ. ແມ່ນໆ. ຍັງມີນັກຮຽນຢູ່ຫັ້ນນະ ແລ້ວຄູກະຂອບທາງອັນໂຮງຮຽນທີ່ຄູສອນ ເພາະວ່າຄືຄູນີ້ສອນມັດທະຍົມ ມັນຈະມີຊົ່ວໂມງວ່າງເນາະ. ເຈົ້າ. ຄູກໍເລີຍຍາດໂອກາດຍາດເວລາເອົາຊົ່ວໂມງວ່າງ ແລ້ວກໍຂອບທາງໂຮງຮຽນ ແລ້ວກໍມາມອບເຄື່ອງຊີ້ນະທຸກຄົນ ກໍອາດຈະບໍ່ມີເວລາທີ່ຈະຢູ່ດົນນະເນາະ. ເຈົ້າໆ. ກໍປະມານນັ້ນແຫຼະທຸກຄົນ ດຽວຈະໃຫ້ທຸກຄົນເບິ່ງອັນໂຮງຮຽນອີກໜ້ອຍໜຶ່ງເນາະ. ແລ້ວກໍໃຫ້ທ່ານ ຜອ ນຳໄປບ່ອນໃດເນາະ ໃຫ້ໄປເບິ່ງວ່າບ່ອນໃດທີ່ວ່າສາມາດຂຸດນ້ຳບາດານ ເອົານ້ຳບາດານ ແລ້ວກໍຖ້າວ່າມີເຄື່ອງກອງນ້ຳເນາະ. ແມ່ນໆ ແຕ່ນ້ຳບາດານນີ້ແລ້ວ. ມີນ້ຳບາດານນີ້ມີແລ້ວເນາະ. ແມ່ນ. ແຕ່ວ່າໄດນີ້ ຈະຕ້ອງການແຕ່ໄດແບບ ໄດກັບອັນ ອໍ ໄດກັບອັນເຄື່ອງກອງນ້ຳເນາະທຸກຄົນ ໄດກັບເຄື່ອງກອງນ້ຳ. ແລ້ວຖ້າສົມມຸດວ່າມີຜູ້ໃຫຍ່ໃຈບຸນ ຫຼືວ່າຜູ້ທີ່ວ່າຢາກຊ່ວຍເນາະ. ແມ່ນໆ. ກະຈະເອົາໄວ້ໄປຕັ້ງບ່ອນໃດ ດຽວຈະໃຫ້ທ່ານ ຜອ ເພິ່ນພາໄປເບິ່ງເນາະທຸກຄົນ. ນີ້ທຸກຄົນ ປ່ອງຢ້ຽມເນາະ ທາງນີ້ກະສອງ ສີ່ ທາງນີ້ສີ່ ທາງພຸ້ນສີ່ເນາະທຸກຄົນ ພຸ້ນຍັງເຫັນຢູ່ເນາະ. ແມ່ນ. ໄປ ອັນນີ້ຈະເປັນຫ້ອງການເນາະທ່ານ ຜອ ອັນນີ້ເປັນຫ້ອງການ ອໍ ຄອມກໍບໍ່ມີເນາະ. ແມ່ນ ມີແຕ່ປຣິນເຕີ. ມີແຕ່ປຣິນເຕີ ບໍ່ມີຄອມ. ໂຮງຮຽນຂອງພວກເຮົານີ້ຈະເປັນໂຮງຮຽນທີ່ໄດ້ຮັບທຶນຊ່ວຍເຫຼືອຈາກເກົາຫຼີບໍທ່ານ ຜອ? ແມ່ນໆໆ ເນາະ. ນີ້ ອໍ ອັນນີ້ຈະເປັນປ້າຍຂອງໂຮງຮຽນ. ອໍ ອັນນີ້ເປັນຫ້ອງອະນຸບານ. ມີຈັກຫ້ອງອະ? ໜຶ່ງ ສອງ ສາມ ສີ່ຫ້ອງ. ຈະມີຫ້ອງຄວບເນາະ ແລ້ວ. ແມ່ນ. ມາເບິ່ງ ອັນນີ້ເນາະ ຖືວ່າເປັນນ້ຳບາດານທີ່ວ່າພວກເຮົາໄດ້ເຈາະໄປແລ້ວ ແຕ່ບໍ່ມີໄດຈະໃສ່ຢູ່ທາງເທິງນີ້. ອໍ. ເພື່ອເວລາເຮົານຳໃຊ້ ມັນຈະຮັບປະກັນກວ່າໄດຢູ່ເທິງ ແຕ່ວ່າດຽວນີ້ເຮົາເອົາໄດຈຸ່ມລົງລຸ່ມນີ້ ມັນຄ່ອນຂ້າງຈະບໍ່ຄັກເນາະ. ອໍ. ຕ້ອງການໄດຢູ່ເທິງນີ້ອັນໜຶ່ງ ສອງມາແລ້ວກະຕ້ອງການຢາກໄດ້ເຄື່ອງກັ່ນຕອງເນາະ ມາຈາກອັນອຸ່ງນ້ຳຫັ້ນ ແລ້ວກະ ອໍ ຊິກັ່ນຕອງມາຕັ້ງຢູ່ໃນແຖວນີ້ເນາະ ແຖວ ໃນຫ້ອງ ໃນຫ້ອງອະນຸບານບໍ ຫຼືວ່າຫ້ອງ ຫ້ອງການກໍໄດ້. ຫ້ອງການກໍໄດ້ເນາະ ເຮົາຊິຕິດຕັ້ງທາງຫຼັງນີ້ກໍໄດ້. ແມ່ນໆໆ ພວກເຮົາຈະເອົາອັນ ເພາະວ່າມັນໝໍ້ເນາະ. ພວກເຮົາຈະເອົາອັນຕາໜ່າງມາຫຍັງກັ້ນໄວ້. ແມ່ນໆ ເວລາມື້ເຂົ້າໂຮງຮຽນແລ້ວ ພວກເຮົາຈະເປີດ ນັກຮຽນເຂົ້າໄປກິນນ້ຳກິນໃນຢູ່ຫັ້ນ ເວລາອອກໄປແລ້ວພວກເຮົາຈະອັດ ຈະເຮັດແນວນັ້ນ. ຖ້າວ່າມີບ່ອນ ມີເຄື່ອງກອງນ້ຳ ເຮົາຈະຕັ້ງໄວ້ທາງຫຼັງນີ້ ຫຼືວ່າຈາກອຸ່ງລົງມາມັນກະໝໍ້ແດ່ຫັ້ນ ແລ້ວກະໄດ້ ພວກເຮົາກໍຊິຕິດຕັ້ງໃສ່ບ່ອນນ້ຳບາດານເຮົານີ້. ຖືວ່າເຮົາກະໄດ້ເຈາະໄປແລ້ວເນາະ. ອໍ ອັນນີ້ເປັນຫ້ອງນ້ຳເນາະ. ແມ່ນໆ. ອໍ ຫ້ອງນ້ຳປະຕູກໍຍັງບໍ່ມີເນາະ. ແມ່ນ ປະຕູຫ້ອງນ້ຳກໍບໍ່ມີເທື່ອ. ຫ້ອງນ້ຳຍັງບໍ່ມີປະຕູ. ອໍ ນີ້ຖ້າໄດ້ແລ້ວກໍເອົາມາວາງຢູ່ທາງຫຼັງນີ້ກໍໄດ້. ແລ້ວກໍອັນນີ້ຈະເຮັດເປັນອັນບ່ອນລ້າງມືເນາະ. ແມ່ນໆ. ໂອ້ ທຸກຄົນ ກໍປະມານນີ້. ມື້ນີ້ກໍໄດ້ມາເຮັດພາລະກິດສຳເລັດຮຽບຮ້ອຍໜຶ່ງພາລະກິດແລ້ວທຸກຄົນເອີຍ. ກໍດີໃຈເນາະ ທີ່ໄດ້ເປັນສະພານບຸນ ເຖິງວ່າຄູອໍຈະບໍ່ມີງົບ ມີເງິນທຶນ ແຕ່ວ່າຄູອໍກໍໄດ້ມາເປັນສະພານບຸນອັນນີ້ ຄູອໍກໍດີໃຈເນາະ. ໂອເຄເນາະ ຂອບໃຈອັນທາງທ່ານ ຜອ ທີ່ມາຕ້ອນຮັບ ເຈົ້າ ເຈົ້າ. ມາຮັບເອົາເງິນ ແລ້ວກໍອັນໄປຈ່າຍຄ່ານາຍຊ່າງເນາະ. ແມ່ນ ໆ. ແລ້ວໃຫ້ນາຍຊ່າງມາຕິດປ່ອງຢ້ຽມໃຫ້ເນາະ. ມື້ໜ້າຖ້າວ່າມີໂອກາດກະຍັງຊິມາອີກ ແລ້ວກໍຄ່ອຍຖ່າຍອີກເນາະ. ເຈົ້າ ເຈົ້າ. ທຸກຄົນ ຕອນນີ້ຄູອໍກໍຈະກັບບ້ານເນາະ. ອັນນັ້ນເປັນໂຮງຮຽນມັດທະຍົມ ໄດ້ຮັບທຶນຊ່ວຍເຫຼືອຈາກປະເທດຍີ່ປຸ່ນ ໂຮງຮຽນມັດທະຍົມ ໂຮງຮຽນປະຖົມໄດ້ຮັບທຶນຊ່ວຍເຫຼືອຈາກເກົາຫຼີເນາະ ປະເທດເກົາຫຼີໃຕ້ເນາະທຸກຄົນ. ແນວໃດກໍຝາກກົດຕິດຕາມເປັນກຳລັງໃຈໃຫ້ຄູອໍແດ່ເດີເນາະ ກົດຕິດຕາມ ກົດໄລ ກົດແຊ. ຢາກໃຫ້ຄູອໍເຮັດຄລິບກ່ຽວກັບຫຍັງ ຢ່າລືມຄອມເມັນບອກຄູອໍແດ່ເດີເນາະ. ກໍຕ້ອງກ່າວຄຳວ່າສະບາຍດີ ສະຫວັດດີຄ່ະ ພົບກັນຄລິບໜ້າເດີ.